ວັນທີ 1 ແຕ່ວ່າມັນກໍຮູ້ສຶກວ່າຄືຊິຫຶງໂພດຫັ້ນນະ ພີ່ນ້ອງເອີຍ. ກໍມີແຕ່ວ່າ ເອົາສະຫຼຸບງ່າຍໆເດີເນາະ. ໂດຍ. ເອົາມື້ອື່ນ ໂດຍ ເດີ ໂດຍ. ລູກນ້ອຍລ່າສຸດນີ້ຈັກປີແລ້ວນະ ເຂົາເຈົ້າເອົາໄປ? ນີ້ ບ່ອນທີ່ວ່າເອົາໄປລ້ຽງດູ ເອົາອຸປະຖຳມາໄດ້ ໄດ້ປີໜຶ່ງ ຫາກເອົາໄປນີ້ບໍ່? ໂດຍ. ຜູ້ໃຈບຸນ ໂດຍ ເນາະ ຍົກຕົວຢ່າງກະຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ໂດຍ ແຫຼະ ພີ່ນ້ອງ ບໍ່ເຊື່ອກໍຫາຄຳຕອບຫຼາຍເທື່ອຫຼາຍທີ ໂດຍ ວ່າຕອນຍັງນ້ອຍເຮົາເຄີຍເບິ່ງລະຄອນນະ ໂດຍ ພູດມາຄຸຍນຳກັນ ແລ້ວກະມື້ອື່ນເນາະ ຕິດຕາມ ໂດຍ ຮັບຊົມນຳກັນເດີພີ່ນ້ອງເດີ ໂດຍ ໜ້າຈະມາຮັບທາງນ້ອງຄຳດີໄປກວດເບິ່ງວ່າຊິເປັນຈັ່ງໃດ ກໍຕິດຕາມເບິ່ງນຳກັນເນາະ ໂດຍ ໂດຍ ພາສາເຮົາມີ ເອົາ ພີ່ນ້ອງເນາະ ມາຕໍ່ກັນເນາະ ຄລິບທີ່ແລ້ວເຮົາກະພູດຄຸຍນຳກັນເນາະ ເລື່ອງມີການປຸກສ້າງເນາະ ກະຖາມພີ່ຖາມນ້ອງ FC ປ້າລຸງນຳກັນເບິດສູ່ຜູ້ສູ່ຄົນຫັ້ນແຫຼະ ພີ່ນ້ອງເນາະ ກະມາເບິ່ງນີ້ແຫຼະ ພີ່ນ້ອງເອີຍ ລາວເກັບມ້ຽນໄມ້ ມ້ຽນຕອກ ມ້ຽນຟືນ ມ້ຽນຫຼົວນຳກັນອີກເນາະ ແກນແກດ ແມ່ນຍາໂບະມັນໂຕະເຈີ ຫຼັງຈາກ ອັນກະເຕະຕະ ໂອ້ຍ ນິໄສໃຈຄໍ ຄັນຊິເວົ້າກັບພີ່ນ້ອງເນາະ ຫຼັງຈາກໄດ້ທີ່ດິນທີ່ທາງເປັນຈັ່ງໃດ ທາງຄອບຄົວເນາະ ຂະຫຍັນຂັນແຂງສູ້ວຽກສູ້ງານບໍ່ ເອົາມາຝາກພີ່ຝາກນ້ອງນຳກັນອີກ ໄດ້ຮັບໄດ້ຊົມເບິ່ງນຳກັນອີກເນາະ ພີ່ນ້ອງເນາະ ນີ້ແຫຼະເນາະ ຄັນຊິເວົ້າກະຄືຄອບຄົວທາງນ້ອງຄຳດີນີ້ກະຍົກຕົວຢ່າງກະຊິເອົາທັງຜູ້ເປັນພໍ່ເປັນແມ່ນີ້ແຫຼະພີ່ນ້ອງ ໂດຍ ຫົວໜ້າຄອບຄົວ ກໍເພາະວ່າທາງລູກກະຍັງບໍ່ທັນໄດ້ພໍຈັກຄວາມເນາະ ຄັນຊິເວົ້າກະ ນ້ອງຊາຍນ້ອງຄຳດີກໍເຮັດວຽກກໍແລ້ວແຕ່ອາລົມລາວ ໂດຍ ເພາະວ່າຍັງເດັກນ້ອຍ ຍັງບໍ່ເຂົ້າໃຈໃນວຽກການງານດອກພີ່ນ້ອງເອີຍ ໂດຍ ມີແຕ່ວ່າຢາກຫຼັກໆເລີຍກະຜູ້ເປັນພໍ່ກັບເມຍນີ້ແຫຼະເນາະ ໂດຍ ສູ້ວຽກສູ້ງານເພື່ອລູກເພື່ອເຕົ້າ ຖ້າວ່ານ້ອງຄຳດີລາວແຂງແຮງຂຶ້ນແລ້ວກະຊິອາດຈະໄດ້ເຫັນທາງນ້ອງເພິ່ນວຽກງານນຳກັນພີ່ນ້ອງເນາະ ໂດຍ ແຕ່ວ່າຊ່ວງນີ້ໃຫ້ນ້ອງເພິ່ນລໍຊະລໍກ່ອນພີ່ນ້ອງ ອົດໃຈລໍກ່ອນ ຫຼັງຈາກເຮົາມາແຕ່ກວດແລ້ວກໍຈັ່ງຊິໄດ້ເຫັນທາງນ້ອງເພິ່ນເຮັດວຽກເຮັດງານເນາະ ໄປຫັ້ນແຫຼະເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນອີກເນາະ ແລ້ວກະທາງເອື້ອຍປັນ ແລ້ວກະທາງອັນພໍ່ນ້ອງຄຳດີເນາະ ໂດຍ ກຳລັງຕັດຟືນຕັດຫຼົວຢູ່ເນາະ ໂດຍ ເນາະ ຮູ້ສຶກວ່າຄືຊິບົດໆຢູ່ເນາະ ໂດຍ ໄປຊະພີ່ນ້ອງເອີຍ ດຽວເບິ່ງລາວເຮັດວຽກເຮັດງານກ່ອນ ຈັກເລັກຈັກນ້ອຍກ່ອນ ເປັນຈັ່ງໃດ ໂອ້ ແປນໄດ໋ພີ່ນ້ອງເອີຍເນາະ ປັບໜ້າດິນໜ້າທາງ ໂບະ ແກດໆ ເກໂບະແນະ ອັນກະປືດເກຍະຕະ ໂອ້ຍ ອັນກະປືດ ແລະ ມີ ຄົນເວົ້າຄົນວ່າຫຼາຍຄົນເນາະ ອະດີດໃນຜ່ານມາພີ່ນ້ອງ ທາງຄອບຄົວລາວກໍ ແຕ່ວ່າກະເຮັດແນວໃດເນາະ ອົດທົນສູ້ເອົາຫັ້ນແຫຼະ ອັນນີ້ໄມ້ທີ່ວ່າຕັດມື້ວານນີ້ ໂຕນີ້ເນາະ ໂດຍ ໄມ້ຫຼອດນີ້ແຫຼະ ໄມ້ຕັດວານນີ້ ໂຕໃຫຍ່ໆ ໂຕໃຫຍ່ໆນັ້ນລາວເຮັດຟືນ ຕັດເຮັດຟືນເອົາ ໂຕນ້ອຍນີ້ໃສ່ນຳກັນແລ້ວຈູດ ເອົາໄວ້ນຳກັນແບບນີ້ຊິຈູດ ເກັບກອງໄວ້ເນາະ ໂດຍ ໃຫ້ມັນແຫ້ງແລ້ວກໍຈັ່ງຈູດ ໂດຍ ລວບລວມໄວ້ ເຮັດກອງໄວ້ນະ ຄັນຊິເວົ້າກັນ ກອງໄວ້ ກອງໄວ້ແລ້ວຈັ່ງຈູດ ແຕ່ມັນກອງຢ່າງກີ້ ກອງໃນບິ ກີ້ບິ ພີ່ໂຈມມາພີ່ປະຕູ ພີ່ໂຈມມາຟັງພີ່ ໃບໄມ້ນະ ໂຈມມາໃສ່ກອງດຽວກັນ ບໍ່ແລ້ວກໍຈັ່ງຈູດໃຫ້ມັນແຫ້ງ ໂດຍ ຈູດຫຼາຍຢູ່ພຸ້ນ ຢ້ານກົກມະມ່ວງຕາຍ ໂອ້ ແມ່ນຫັ້ນແຫຼະ ຈູດລະໜ້ອຍລະໜ້ອຍນີ້ ຈູດບ່ອນນີ້ໜ້ອຍໜຶ່ງ ເອົາເນາະ ໂອ້ຍ ຄັກເລີຍປະຕູເອີຍ ນີ້ ຢູ່ຮົ່ມຢູ່ຫຍັງນີ້ ໂອ້ຍ ນີ້ພີ່ນ້ອງເອີຍ ແປງເອົານີ້ ຄັກເລີຍ ສວນໄວ້ຊີ້ນີ້ ຈັກໜ້ອຍເປັນໝາກນີ້ຊ້ຳຊິກິນນີ້ ແມ່ນ ອັນນີ້ໝາກມ່ວງ ບໍ່ແມ່ນ 3000 ລະດູຈັກ ອັນນີ້ບໍ່ ບໍ່ຮູ້ຄືກັນ ຍັງບໍ່ທັນເປັນໝາກ ແຕ່ວ່າຍັງບໍ່ທັນໄດ້ເປັນໝາກເນາະ ໂດຍ ເອົາ ໂຕນັ້ນເປັນໝາກແລ້ວ ຈັກໜ້ອຍກໍເປັນແລ້ວນີ້ ໝາກມັນກົກໃຫຍ່ແລ້ວ ປີນີ້ເປັນແລ້ວ ປີນີ້ ເກັບໄວ້ ພໍໄດ້ກິນ ພໍ່ຕູ້ນີ້ພໍດີແລ້ວລາວ. ດົກແລ້ວປີນີ້. ໄດ້ຂາຍນຳອີກນະ. ໂດຍ. ເອົາ ເຮັດພໍ່ຕູ້ເຮັດ ໄດ້ດິນແລ້ວ. ແລ້ວນີ້ ມີແຮງ ເມຍລາວເມືອແຕ່ເສຍຫຍ້າກໍບໍ່ເມືອເຮືອນເລີຍ. ບໍ່ໄດ້ກິນຮອດເຂົ້າຊ້ຳ ບໍ່ຈັກບໍ່? ບໍ່ ຍັງບໍ່ທັນກິນ. ໄດ້ເປັນລົມແລ້ງໄດ້ ແຕ່ມີແຮງເດ້. ຊິເປັນລົມແບບໃດມີແຮງ. ໂອ້ ຜ້າກໍບໍ່ເຂົ້າແທ້. ຍັງບໍ່ຮູ້ຊ້ຳວ່າເຈົ້າຂອງເປັນລົມມາແບບໃດບໍ່? ແມ່ນ. ວ່າລອກນີ້ເນາະ ຄວາມຢາກໄດ້. ມາຕົກແຕ່ງກ່ອນໃຫ້ມັນງາມໆ ໝາກມັນຈຶ່ງລົກ. ເອົາ ຄົນຢູ່ບ້ານເຮົາເຂົາບໍ່ມີເດ້ດິນ ເຂົາໃຫ້ລ້ຽງເປັດລ້ຽງໄກ່ແບບນີ້ ກວ້າງແບບນີ້ ຢູ່ຕິດກັນອຶດອັດ. ແມ່ນຫັ້ນແຫຼະ. ອັນນີ້ດີແຫຼະລາວ ໃນຜູ້ຫ້ຳເປື່ອຍປານໃດນີ້ ໃນມີຊາບັນໃດ ໃນບັນໃດນີ້. ມັນແຫ້ງແລ້ວກໍອັນນີ້ເນາະ ຕູ້ເອົາ. ພໍຊິເອົາເລື່ອຍມາໃຫ້ລາວ ພໍໄດ້ຕັດໄມ້ໂລດ ເລື່ອຍຊື້ກ່ອນໜ້ານີ້ນ້ອຍນະພີ່ນ້ອງ. ຄິດພໍ້ເລີຍວ່າເອົາເມືອບ້ານເດ້ ໂອ້ຍ ສຽງເອົາເມືອຕັດໄມ້ຢູ່ບ້ານພຸ້ນ ຕອນນັ້ນນະ ບໍ່ໄດ້ເອົາມາເລີຍ. ນີ້ໄປຫາເບິ່ງ ປຽມໃຫ້ແລ້ວ ປຽມໃຫ້. ເອົາ ຍັງອີກຫຼາຍຢູ່ດອກເນາະ ບົວລະວັດ ຄັນວ່າມີຂາດກໍກວດເອົາເນາະ. ໂດຍ. ຂາດບໍ່ມີ. ເອົາ ຖ້າມີດ ໂອ້ ກອງຕົວນັ້ນຫັ້ນຊິຕັດຢູ່ໃນພຸ້ນ. ດຸເມຍລາວຄືກັນເລີຍນະ ຜົວເມຍເຂົານີ້ເນາະ ແຕ່ເຂົາເຮັດຄ່ອຍ. ບໍ່ມີເນາະ ບໍ່ມີພ້າເນາະ ໃຊ້ຊິພັນອີກຊະບໍ່? ພ້າມາຕັດ ຕູ້ເອົາພ້າມາຕັດນີ້ ຕັດໃຫ້ເມຍເຈົ້ານີ້. ຕັດນີ້ໃຫ້ກອງໄວ້ນີ້ກ່ອນເນາະ. ປ່ຽນຊີວິດໃໝ່ແຫຼະ ໄດ້ດີຄືໝູ່ແຫຼະບັດນີ້. ຮະ ແນວໃດກໍເອື້ອຍ ຈູດບໍ່ຊະບໍ່? ໃຫ້ມັນແຫ້ງແລ້ວຈັ່ງຈູດເດີ. ເອົາ ນີ້ແຫຼະພີ່ນ້ອງເອີຍ ໄປປັບເອົາ. ຜົວເຮົາພັດວ່າຢ້ານ ບໍ່ໃຫ້ລາວທາງ ຢ້ານຖືກຕໍ່ລົດລາວ. ເພາະວ່າພັນຕໍໄມ້ນີ້ມັນແດມເນາະ. ແມ່ນ. ຖືກຕໍ່ລົດນີ້ ໂອ້ຍ ຕີນຮົ່ວອີກແລ້ວ. ນີ້ເອົາ ເລະແມ່ເພື່ອຍ ເລະແມ່ເພື່ອຍ. ນະ ແມ່ເບິ່ງຕາ ໂອ້ຍ ເນຍ ບອກລາວຫັ້ນແຫຼະ ປັ່ນຈັກໜ້ອຍ ໃຫ້ບອກໃຫ້ລາວເຂົ້າໃຈເນາະ. ໂດຍ ຕັດໄມ້ຕັດຕອກຈັກໜ້ອຍ ວ່າຄວາມຜິດພາດກໍຄືໂຕນີ້ແຫຼະ ບອກໃຫ້ກັນ ບັດໃສ່ລົດເຫຼືອແຕ່ລຳ ຢ້ານ ບໍ່ແມ່ນຢ້ານຕັດກົກມ່ວງແນວຢູ່ແນວກິນຫັ້ນແຫຼະເນາະ. ຄັນກົກແຕ່ວ່າແບບຊື້ບໍ່ເປັນຫຍັງດອກ. ໂດຍ ໂອ້ຍ ແຕ່ວ່າຕັດພວກກົກໄມ້ ກົກມ່ວງ ກົກຫຍັງ ນີ້ຫັ້ນນະ ກົກອັນນີ້ເຮັດຫຼັກໄດ້ ກົກ. ທົນທານໂຕນີ້ ກົກໂຕ ອັນນີ້ຕັດຟືນໄວ້ຈຸ. ເອົາເນາະ ເບິ່ງນຳກັນພີ່ນ້ອງເອີຍ. ບຸກເບີກ ອີກເຖິງຢູ່ດອກ ອີກຫຼາຍມື້ຢູ່ດອກເນາະ. ໂດຍ ຊິແລ້ວພຸ້ນ ແຈນັ້ນກະ ຕັບກວດແລ້ວກະໃຫ້ມັນແຫ້ງແລ້ວກະຈັ່ງຈູດ. ງາມ ສຸດຍອດເລີຍ ງາມ. ຫູ້ ນັກສູ້ ຂົນຕາງອນ ຍິ້ມເປີ້ຍ ໜັກກໍບໍ່ໄດ້ຍອມແທ້ໆ. ແມ່ນ ເກີນໄປ ໄປຫານ້ຳມາກິນໄປ ພໍ່ຕູ້ໄປ. ເອົາ ຊິເອົາເງິນໃຫ້ໄປ. ລູກລາວ ໄປຊື້ນ້ຳໄປ. ຮະ? ໂດຍ. ມີຄົນໄປຊື້ແລ້ວບໍ່? ລູກລາວໄປແລ້ວ. ບໍ່ ຊື້ມາໃຫ້ເມຍເຈົ້າຫັ້ນລະ ເຫັນລາວແຕ່ເມື່ອຍຊ້ຳ ລາວບໍ່ປາກບໍ່ເວົ້າຊ້ຳເນາະ ເປັນລົມເປັນແລ້ງນີ້. ຊື້ແລ້ວບໍ່? ລູກລາວໄປຊື້. ໃຜ ມີຄົນໄປຊື້ແລ້ວບໍ່? ລູກລາວ ຜູ້ນ້ອຍ ໆ. ໂອເຄຊະ ບໍ່ແມ່ນດອກ ເປັນຫ່ວງລາວເດ້ເນາະ. ເບິ່ງນີ້ກວ່າ ເຮັດວຽກນະ ຮອດບໍ່ໄດ້ຢຸດໄດ້ຢ່ອນ. ແມ່ນ ເຮົາຍອມເລີຍ. ກົ້ມມຸດຢ່າງດຽວນີ້ ໂຄດດີນີ້. ເຮົາຍອມເດ້ ເຮົາເວົ້າແລ້ວ ມື້ໄປດຳນາກໍເວົ້າແລ້ວ ເຮົາຂີ້ຄ້ານ ເຂົາດຸ ເຂົາຍອມຮັບ. ຄັນຊິເວົ້າກໍເຮົາແບບພື້ນຖານມາແຕ່ນ້ອຍເນາະ. ໂດຍ. ພື້ນຖານ ເຮົາແບບເຂົາເຮັດໃຫ້ ແຕ່ເຮົາບໍ່ຢາກເຮັດໃຫ້. ຄ້າຂາຍ ພື້ນຖານມາແຕ່ນ້ອຍ ກໍເລີຍແບບການເຮັດວຽກນີ້ບໍ່ເປັນອຸປະສັກ. ໂດຍ. ມີແຕ່ລຸຍບຸກຢ່າງດຽວເລີຍ. ແມ່ນໆ ຄົນອື່ນຄືເຮົານີ້ຂີ້ຄ້ານ ຄິດໄລ່ກ່ອນແຫຼະເຮັດ. ລາວບໍ່ໄດ້ໄລ່ເລີຍ ເຮັດດຸ ເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ເບິ່ງກ່ອນຊະ ດຽວຊິໄດ້ພູດຄຸຍນຳກັນອີກເລື່ອງນ້ອງຄຳດີແຫຼະບັດນີ້ພີ່ນ້ອງເນາະ. ໂດຍ. ເພາະວ່າເມື່ອວານນີ້ກໍແຈ້ງໄປ ແລ້ວກໍຮູ້ສຶກວ່າ ຍັງວ່າມັນຫຶງໂພດ. ໂດຍ. ສຳລັບທາງກວດສຸຂະພາບຮ່າງກາຍທາງນ້ອງເພິ່ນ. ໂດຍ. ທີ່ວ່າເຮົາຢາກເອົາໄປເອໂກເອັກຊະເລເບິ່ງຫັ້ນແຫຼະພີ່ນ້ອງ ເພາະວ່ານ້ອງເພິ່ນຕອນນີ້ນີ້ ຄວາມຮູ້ສຶກແບບຮ່າງກາຍນີ້ບໍ່ໄດ້ເຈັບປວດຫຍັງເລີຍ. ໂດຍ. ມີແຕ່ຢາກຍ່າງຫັ້ນນະພີ່ນ້ອງ. ແມ່ນ. ຄື ອັນນີ້ລໍຟັງທາງເຮົາຊື່ໆ ໄດ້ຍິນວ່າເຮົາບຸກເບີກດິນ ກໍລາວຢາກໄປ. ຢາກ ໃຈຊິຂາດເລີຍ ຢາກໄປອີ່ຫຼີ. ກໍເລີຍ ເອົາ ດຽວພູດຄຸຍນຳກັນຊະ ພີ່ນ້ອງເນາະ. ມື້ນີ້ກໍວັນພະຫັດ ມື້ອື່ນວັນສຸກບໍ່? ແມ່ນບໍ່? ເບິ່ງຕາລາງກ່ອນເດ້ນີ້. ນີ້ຜູ້ນີ້ດຸ ນີ້ຜູ້ນີ້ດຸ. ໃຊ່ນະ ໄປ ຮູ້ຈັກເຮັດວຽກແລ້ວໄດ໋ ຫາໜໍ່ໄມ້ຫາຫຍັງໄດ໋. ເຫັນໜໍ່ໄມ້ໂຕເຂົາເຮັດກິນນັ້ນ ລາວນີ້ແຫຼະໄປຫາຕະຫຼອດ. ຜູ້ນີ້ແຫຼະ ແມ່ລາວໄປເສຍຫຍ້າ. ນັ່ງໝ່ອງກາງ ເອົາ ພຸ້ນໆ ໄປນັ່ງພຸ້ນກໍໄດ້. ຜູ້ນັ້ນລະ ດຸເດ້ ລາວຕະຫຼອດແຫຼະ ເຮົາເຫັນແກງໜໍ່ໄມ້ແກງນັ້ນ ລາວໄປຫາ. ອັນນີ້ແຫຼະ ບໍ່ຊຽງຊື້ ໂດຍ ເສື້ອມາໃຫ້ນະເນາະ. ໂດຍ ລາວນີ້ແຫຼະ. ເອົາ ນັ່ງດີໆລູກ ນັ່ງດີໆ. ຕະກູກະເດາະ. ເອົາ ນັ່ງດີໆກ່ອນ. ໂອ້ຍ ນັ່ງກ່ອນເດີ ເດີ ມາ ໄປເອີ້ນເມຍເຈົ້າມາກິນນ້ຳກ່ອນໄດ້ໄປ. ຢ່າແຫຼະ ລາວຢາກເຮັດ. ໂອ້ ຮ້ອນນີ້ໂດເດ້ພີ່ນ້ອງເອີຍ. ເປັນລົມກໍບໍ່ຢ້ານແລ້ວ ຢູ່ນີ້ ໃຫ້ລາວເປັນລົມໂລດ. ງ່າຍອີກແລ້ວ. ນີ້ຜົວລາວເວົ້າວ່າ ເອົາແຮງເຈົ້ານີ້ໄຄແນ່ ຄັນເຮັດສອງເຮົານີ້ ລາວນັ້ນທົນ ຜູ້ນີ້ບໍ່ທົນ ລາວຮ້າຍ ໃຫ້ເຮັດນຳກັນ. ໂດຍໆ ເອົາ ໃຫ້ລາວມານັ່ງກິນນ້ຳກ່ອນ. ດຽວ ເດ້ ຈະຕອກການມາກິນ. ຊື່ຫຍັງເກາະຜູ້ນີ້ນະ? ນະ ລະມືໄວ້ ນາງກະທານີ. ນ້ອງກະທານີ ສະຖານີ. ສະຖານີ. ແມ່ນ. ໂອ້ ເອົາ ປະຕູ ມານັ່ງໃກ້ເຮົາພີ້ກໍໄດ້ເຈົ້ານະ. ເນາະ ເອົາ ນ້ອງສະຖານີພີ່ນ້ອງເອີຍ. ນ້ອງສະຖານີ ປະມານໄດ້ບໍ່ 12 ປີ 11 ບໍ່ຮູ້ ປະມານນີ້ແຫຼະເນາະ. ແມ່ນ. ແຕ່ວ່າຂະຫຍັນເນາະ. ແມ່ນ. ໂອ້ ຫາໜໍ່ໄມ້ ມື້ໜ້າໄປຫາໜໍ່ໄມ້ເດີ. ໂດຍ. ໄປຫາໜໍ່ໄມ້ຫຼາຍໆ ມາຂາຍໃຫ້ບໍ່ຊຽງເດີ ຊິມາຊື້ຊ່ອຍເດີ ມື້ອື່ນເດີ. ໂດຍ. ຊິລໍເບິ່ງເດີຊະເດີ ວ່າຊິຫາໜໍ່ໄມ້ຫຼາຍໆບໍ່ ມາໄວ້ໃນເຮືອນເຈົ້ານະ ດຽວບໍ່ຊຽງຊິຊື້ຊ່ອຍ ແລ້ວຊິເອົາເງິນໃຫ້ເຈົ້າເອງເດີ. ໂດຍ. ອັນນັ້ນ ບ້ານເຮົາມັນໃກ້ກັບຫ້ວຍ ບໍ່ຄືບ້ານສະເກກັບບ້ານສະແລວ ມັນໃກ້ໆຫ້ວຍ. ອັນນີ້ຢູ່ໃກ້ອີ່ຫຼີກັບຫ້ວຍແຫຼະ ໜໍ່ໄມ້ບໍ່ໄດ້ຫຼາຍດຽວນີ້. ນະ ເອີ້ນເມຍເຈົ້າມາກິນນ້ຳ ມານັ່ງນີ້ກ່ອນກັນ. ເອົາຕົວນີ້ ຊິມານັ່ງນີ້ກໍໄດ້ ນັ່ງຈັກໜ້ອຍກ່ອນ. ພີ່ນ້ອງ ເອົາ ລະກະ ຄຸຍນຳກັນ ແລ້ວກໍຈັ່ງວ່າ ຈັ່ງຄຸຍ ແລ້ວກໍຈັ່ງແຍກຍ້າຍເນາະ. ຈ້າ ຈະໄດ້ ເອົາ ບໍ່ ໂຍ ບໍ່ໄດ້ກິນເຂົ້າ ເມືອແຕ່ເສຍຫຍ້າ. ເອົາແມ່ ເອົານ້ຳ ເມືອນັ້ນ ເມືອກິນເຂົ້ານີ້ ໂອ້ຍ ນ້ຳກິນ ເອົານ້ຳໃຫ້ລາວກິນແດ່ ປະຕູ ນ້ຳໃຫ້ເມຍເຈົ້າກິນແດ່. ກິນນ້ຳກິນໃນກ່ອນ ໃຫ້ຫົວມັນຕົກ ຈອກ ອັນນີ້ໃຫ້ເຈົ້ານີ້. ບໍ່ ເອົາໂລດ ກິນເລີຍໂລດ. ເຈົ້າເດ້. ບໍ່ ກິນໂລດ ຈັກໜ້ອຍກໍຊິມາກິນໂລດພຸ້ນແຫຼະ. ບໍ່ ກິນໂລດ ໃຫ້ລາວກິນໂລດ. ບໍ່ເປັນຫຍັງດອກ ເຮົາບໍ່ໄດ້ຄ່ອຍເຮັດວຽກປານໃດ ໃຫ້ຜູ້ເຮັດວຽກເພິ່ນໜັກໆຊະ. ມັນຮ້ອນແຮງເດ້ພີ່ນ້ອງເອີຍເນາະ ອາກາດຮ້ອນແຮງ. ຢວນໄວ້ໃນປ່ານັ້ນ. ນ້ອງສະຖານີເນາະ. ໂອ້ ແຕ່ເບິ່ງລາວກໍຊິຂະຫຍັນຢູ່ແຫຼະເນາະ ເບິ່ງນ້ອງເພິ່ນນີ້ກໍ ດຸ ເຈົ້າໃສ່ໂລດ ໄປໃສໄປ. ເນາະ ເອົາ ອາດຊິໄດ້ຕິດຕາມເບິ່ງນຳກັນຍາວໆຢູ່ຊະພີ່ນ້ອງເອີຍ. ຄັນເຮົາເວົ້າໄປ ໄປເຮັດ ໄປເອົານັ້ນ ໄປ ນັ່ງລົງກ່ອນ ໄປນີ້ ເອົາ ໄປ ລູກເຮົາກໍລາວເອົາ. ເຫັນລູກເຮົາຕິດລາວ ຄັນມາພີ້ແລ້ວບໍ່ຢາກເມືອເຮືອນເຮົາ. ເອົາ ຊິໄດ້ຢູ່ນຳກັນຢູ່ນີ້ແຫຼະຊະພີ່ນ້ອງເນາະ. ເຮົາເຄີຍຂຶ້ນເຮືອນລາວ ເຮົາເຮັດໜໍ່ໄມ້ນັ້ນ ລາວນີ້ແຫຼະໄປຫາ. ແມ່ເຮັດວຽກ ພໍ່ກໍເຮັດວຽກ ລາວນີ້ແຫຼະໄປຫາໜໍ່ໄມ້. ຍາດກັນກິນນ້ຳແຫຼະບັດນີ້. ນ້ຳເຢັນເນາະ ໂຍ ເອົາກິນເນາະ. ເອົາ ສະຫຼຸບແລ້ວກໍອາດຈະມີການປ່ຽນແຜນແລ້ວສະບາດນີ້ພີ່ນ້ອງເອີຍເນາະ. ໂດຍ ເພາະວ່ານ້ອງຄຳບີຕອນນີ້ກໍຮ່າງກາຍລາວນີ້ແຂງແຮງແບບ ຄັນຊິເວົ້າກໍແບບຄືເຕັມຮ້ອຍແລ້ວນະພີ່ນ້ອງເອີຍເນາະ. ໂດຍ ແມ່ນ. ແຕ່ວ່ານ້ອງເພິ່ນຢູ່ໃນລະຫວ່າງແບບລໍຟັງຄວາມເຮົາຊື່ໆນີ້ນະ. ໂດຍ. ບໍ່ແຊງແຈ້ງແລ້ວ ມື້ວານນີ້ວ່າວັນທີ 1 ແຕ່ວ່າມັນກໍຮູ້ສຶກວ່າຄືຊິຫຶງໂພດຫັ້ນນະພີ່ນ້ອງເອີຍ. ໂດຍ. ກໍມີແຕ່ວ່າ ເອົາສະຫຼຸບງ່າຍໆເດີເນາະ. ໂດຍ. ເອົາມື້ອື່ນ ໂດຍ ເດີ ໂດຍ. ມື້ອື່ນເຮົາມີນັດໝາຍກັນພີ່ນ້ອງເອີຍ. ໂດຍ. ມື້ອື່ນມີນັດໝາຍ ດຽວໄປລົດບໍ່ຊຽງຄືເກົ່າຫັ້ນແຫຼະ. ໂດຍ. ໂດຍ. ໄປກວດຢູ່ໂຮງໝໍລາວຫວຽດອີກຄືເກົ່າ. ໂດຍ. ໄປໃຫ້ເພິ່ນສ່ອງເບິ່ງຄັກໆແຫຼະ ວ່າເປັນຈັ່ງໃດນະພີ່ນ້ອງເນາະ. ໂດຍ. ມື້ອື່ນຊິພານ້ອງເພິ່ນໄປ ແລ້ວກະຈັ່ງຮູ້ຜົນຄຳຕອບນຳກັນບາດນີ້. ໂດຍ. ເພາະວ່ານ້ອງເພິ່ນກໍອົດໃຈລໍບໍ່ໄຫວແລ້ວພີ່ນ້ອງ. ໂດຍ. ລາວຢາກມາເບິ່ງທີ່ດິນທີ່ທາງ ແລ້ວກໍ ໄດ້ຍິນວ່າບຸກເບີກວ່າລາວຄືຕິດຄຸກຢູ່ ຕິດຄຸກເຮັດເອງ. ໂອເຄ. ມີແຕ່ວ່າໃຫ້ໄດ້ໄປແຈ້ງບອກທາງລາວເດີຊະເດີ. ໂດຍ. ລາວດີໃຈ. ໂດຍ. ດຽວມື້ອື່ນປະມານຊ່ວງທ່ຽງໆກໍໄດ້ເນາະ. ໂດຍ. ທ່ຽງໆ ຫຼືຊ່ວງ 11 ໂມງ ດຽວບໍ່ຊຽງຊິມາຮັບ. ໂດຍ. ຫຼັງຈາກກິນເຂົ້າເຊົ້າແລ້ວ ຊິມາຮັບ ແລ້ວຈັ່ງລົງໄປເຊໂປນພຸ້ນ ແລ້ວກໍຈັ່ງ ໂດຍ ກວດ ແລ້ວກໍຈັ່ງມາຮູ້ຜົນນຳກັນພີ່ນ້ອງ. ໂດຍ. ໂອ້ຍເນາະ ບໍ່ຕິເລີຍພີ່ນ້ອງເນາະ ມື້ນັ້ນມື້ນີ້ອີກ ວັນທີ 1 ບັດເຫິງຊ້ຳບັດນີ້ເນາະ. ລາວເວົ້າຈັກມື້ໃດແນະນຳໃຫ້ຍ່າງນີ້ ຢາກຍ່າງອີ່ຫຼີ ບໍ່ໄດ້ເຈັບປານໃດແລ້ວລາວເວົ້າ. ກິນເຂົ້າກໍຄືເຈົ້າເຮັດນັ້ນ ຕຸ້ຍຂຶ້ນລາວເຮັດ. ມາກິນເຂົ້າ ຄຳດີ ກິນຫຼາຍເນາະ. ຕອນເຮົາລົງສະຫວັນນັ້ນຈ້ອຍ ເລືອກ ອັນນີ້ ແບບ ແມ່ນ ກິນເຂົ້າກິນນ້ຳໄດ້ແລ້ວມັນ ແມ່ນ ຮ່າງກາຍມັນແຂງແຮງໄວເນາະ. ແມ່ນ. ໂອ້ ຕະກູລະ. ເອົານັ່ງລົງລະ ຕະກູ ໃຫ້ລາວນັ່ງລົງເລີຍ. ເກີບ ເກີບຄືບໍ່ໃສ່ແດ່ ບໍ່ມີເກີບບໍ່? ແລະກັບອັນຢູ່ເຮືອນ. ໃສ່ເກີບໄດ້ບໍ່? ແມ່ນ. ມັນຈັ່ງບໍ່ເປື້ອນຕີນ ຈັ່ງບໍ່ຢຽບໄມ້ຢຽບຕອກ. ໂດຍ. ເອົາໄປໄໜເຢີລະ ນີ້ເອົາໄປໄໜ ຕະກູນນະ ເຢີ ເອົາໄປໄໜ ເກັບໄຂ່ ນັ້ນຄືຍັງຢາກອາຍຢູ່ຜູ້ນີ້ເນາະ. ແມ່ນ. ເອົານັ່ງລົງດີໆລູກ ນັ່ງລົງດີໆ ນັ່ງຢູ່ນຳແມ່ເຈົ້າກໍໄດ້ເນາະ. ນີ້ແຫຼະພີ່ນ້ອງເອີຍ ອັນນີ້ຄືຕໍ່ຈາກນ້ອງ ນ້ອງຫຍັງເກາະ? ເບົາລີນັ້ນ. ນ້ອງຕໍ່ຈາກອັນເບົາດີພີ່ນ້ອງເອີຍ. ໂດຍ. ນ້ອງຂອງທາງນ້ອງຄຳດີ ຄັນຊິເວົ້າກໍຕໍ່ຈາກອັນນ້ອງດີເນາະ. ແລ້ວກໍຈັ່ງມາຜູ້ນີ້. ໂດຍ. ສະຖານີ. ແມ່ນ. ນ້ອງຄຳດີ ນ້ອງດີ. ໂດຍ. ສະຖານີ ຜູ້ນີ້ເດ້ ຊື່ຫຍັງ? ນ້ຳໜຶ່ງ. ນ້ຳໜຶ່ງ. ໂດຍ. ໂອ້ ໂອ້ ນ້ຳໜຶ່ງ ງາມໝົດ. ໂອ້ ນ້ຳໜຶ່ງກໍ ມັນກໍ ມັນຊື່ເລີ່ມຕົ້ນໃໝ່ເລີຍບໍ່ເນາະ? ໂດຍ. ນ້ຳໜຶ່ງ. ເບິດເທົ່ານີ້ແລ້ວຫວາ? ຍັງອີກ ມີອີກຢູ່ບໍ່? ໝົດ. ຊຸດຊ່ຳນີ້ແລ້ວເນາະ? ໂດຍ. ຫາກກໍຖືວ່າໃຫຍ່ເບິດເດ້ຊະເນາະ. ໂດຍ. ຈະໄດ້ ຄັນວ່າພໍ່ຕູ້ລາວຊິເອົາລູກນ້ອຍອີກບໍ່? ບໍ່. ເອົາລູກນ້ອຍອີກບໍ່? ອັນນັ້ນເຂົາຊອຍແລ້ວເມຍລາວ. ເຮັດໝັນແລ້ວ. ເຮັດໝັນ. ຮະ? ເຮັດໝັນ. ເຮັດໝັນເດ້. ໂດຍ. ໂດຍ. ລູກລາວຜູ້ໜຶ່ງ ລູກລາວຜູ້ໜຶ່ງມອບໃຫ້ເຂົາ ແລະເຂົາເຮັດໝັນໃຫ້ລາວ. ເອົ້າ ຈັ່ງວ່າແທ້ ຢູ່ໃສນະ ແຕ່ເຫິງນະບໍ່? ອັນນັ້ນ ລາວບໍ່ຢາກໄດ້ຫຼາຍແບບນີ້ຄືກັນ ລາວບໍ່ມີເງິນໄປສັກ. ຄ້າຍໆວ່າເຮົາ ລົດກໍບໍ່ມີ ບໍ່ມີເງິນໄປສັກ ສັກລະທຸກ ໄດ້ລູກຫຼາຍແບບນີ້ ລາວທຸກຊິບໍ່ໄຫວ. ແນ່ນອນຢູ່ແລ້ວເນາະ. ນີ້ຈ່ອຍກະໂຕລາວຊ່ວງນັ້ນ ຈ່ອຍ ເຫັນເຮົາເວົ້າແລ້ວນ້ຳຕາຊິໄຫຼຕອນນັ້ນເນາະ. ອັນນີ້ມີແຮງແລ້ວ ບໍ່ໄຫຼແລ້ວນ້ຳຕາ. ເອົາ ແຕ່ວ່າສະຫຼຸບແລ້ວນີ້ຄືລູກນ້ອຍຄົນສຸດທ້າຍນີ້ໃຫ້ຄົນອື່ນລ້ຽງຊັ້ນບໍ່? ໂດຍ. ແຕ່ເຫິງ ພໍໄດ້ໃຫຍ່ໆຊ່ຳນີ້ ເຮົານີ້ພາໄປສັກຢາຕະຫຼອດ. ລາວກໍບໍ່ຢາກລົບກວນເຮົາ. ບໍ່ ອັນນີ້ປານອັນລູກນ້ອຍລ່າສຸດນີ້ຈັກປີແລ້ວນະ ເຂົາເຈົ້າເອົາໄປ? ນີ້ ບໍ່ ອັນທີ່ວ່າເອົາໄປລ້ຽງດູ ເອົາອຸປະຖຳມາໄດ້ ໄດ້ປີໜຶ່ງ. ຫາກເອົາໄປນີ້ບໍ່? ໂດຍ. ໂອ້ ໄດ້ປີໜຶ່ງ ຫາກກະຮູ້ຍ່າງແລ້ວ. ແຕ່ວ່າເພິ່ນມາຜູກແຂນເອົາເນາະ. ໂດຍ. ແລະເພິ່ນກໍເຮັດໝັນໃຫ້ລາວ. ໂດຍ. ໂອ້ ແມ່ນບໍ່ພໍ່ຕູ້? ຄັນບໍ່ເຮັດໝັນນີ້ໄດ້ອີກເດ້ນີ້ເນາະ. ໂອ້ ໂອ້ ແຮງອີກແລ້ວ. ໂດຍ. ໄດ້ອີກ. ໂອ້ ໂດຍວ່າຊັ້ນ ໂອ້ຍ ພໍແລ້ວບັດນີ້ເນາະ ເຮັດໝັນແລ້ວ. ໂດຍ. ນີ້ກໍພໍແຮງເດ້. ໂດຍ. ໂອ້ຍເນາະ ລາວບໍ່ເຂົ້າໃຈເທົ່າໃດເຮົາເວົ້າ. ລາວເຮັດວຽກຂະຫຍັນ ແຕ່ເວົ້າພາສາລາວນີ້ຢາກໜີແລ້ວແຫຼະ. ຢາກຍາກເນາະ ບໍ່ໄດ້ຍິນ ບໍ່ໄດ້ຮູ້ເທົ່າໃດ. ອັນວ່າອັນຄົນຢູ່ແຖວ ຢູ່ໃສສາເອີຍປັນ ທີ່ວ່າເອົາມາເອົາລູກລາວໄປອຸປະຖຳລ້ຽງ? ຄົນ ຢູ່ແຖວ ຄົນພາສາດຽວກັນຄືເຈົ້ານີ້ບໍ່? ຄົນລາວ. ຄົນລາວນີ້ບໍ່? ແພດ ພວກແພດ. ລາວຂໍເອງ ລາວຂໍເອງຢາກໝັນ. ຄັນຊິເວົ້າກໍແບບວ່າເພິ່ນບໍ່ມີລູກເນາະ. ໂດຍ. ຍົກຕົວຢ່າງກໍຄືແບບຢູ່ນຳກັນສອງຜົວເມຍຫຼາຍພາຫຼາຍປີ ແຕ່ບໍ່ມີລູກຫັ້ນນະພີ່ນ້ອງ. ໂດຍ. ແລ້ວກໍ ເຂົານີ້ຂໍໃຫ້ເຂົາເຮັດໝັນ. ແບບວ່າຢາກມອບໃຫ້ລູກ ແລະເຮັດໝັນໃຫ້ແດ່. ຄົນຜູ້ຢາກໄດ້ລູກນັ້ນເຂົາບໍ່ໄດ້ຫາ ລາວເອງເປັນຜູ້ຫາ. ອໍ ເຂົານີ້ ໂດຍ ບໍ່ຢາກທຸກແລ້ວ. ກໍເລີຍ ລູກກໍເລີຍມອບໃຫ້ເພິ່ນລ້ຽງເນາະ. ໂດຍ. ແລ້ວກໍໃຫ້ເພິ່ນເຮັດໝັນໃຫ້. ໂດຍ. ເນາະ ຄັນຊິອອກກໍເປັນແພດເນາະ. ໂດຍ. ລູກແພດ. ອັນນີ້ກໍສ່ວນຫຼາຍເຮົາກໍຮູ້ຈັກກັນແຕ່ໃດມາແລ້ວ ເລື່ອງແບບວ່າຜົວເມຍນີ້ກໍຕິດຕໍ່ມາຫາບໍ່ຊຽງນີ້ກໍຫຼາຍເດ້ພີ່ນ້ອງເອີຍ. ໂດຍ. ອັນວ່າຢາກໄດ້ເອົາລູກນີ້ໄປອຸປະຖຳແບບເປັນລູກບຸນທຳນີ້. ໂດຍ. ຕິດຕໍ່ມາຫຼາຍ ແຕ່ບໍ່ຊຽງນີ້ຈັກແນວໃດພີ່ນ້ອງ ມັນແບບຊິບໍ່ຄ່ອຍເຮັດແບບນີ້ ແບບເຮົາກໍຢ້ານແດ່ພີ່ນ້ອງເນາະ ຄັນຊິເວົ້າກໍ ເຮົາກໍບໍ່ກ້າຮັບ. ໂດຍ. ມັນກໍເປັນຫັ້ນເປັນນີ້ມາແຫຼະ ນີ້ເຂົາກໍບໍ່ກ້າຄືກັນ ແຕ່ລາວບໍ່ມີອີ່ຫຼີ. ແຕ່ວ່າກໍເຂົ້າໃຈຢູ່ວ່າຢາກໄດ້ລູກໄດ້ຫຍັງໄປລ້ຽງ ແຕ່ວ່າມາຄຳນຶງເບິ່ງແລ້ວກໍ ມັນ ຄັນຊິເວົ້າກໍເນາະ ມັນ ໂດຍ ຄ້າຍໆແບບ ຄືຄ້າຍແບບຄືຄ້າມະນຸດມະນິດໄປພຸ້ນເດ້ເນາະ. ໂດຍ. ຄັນຊິເວົ້າກໍນະພີ່ນ້ອງ ອັນນີ້ຄິດເອງເດ້ພີ່ນ້ອງເອີຍ. ໂດຍ. ກໍເລີຍບໍ່ເອົາພີ່ນ້ອງເອີຍເນາະ ມັນອັນນັ້ນ ມີແຕ່ວ່າໃຫ້ເພິ່ນອັນນີ້ຊະ. ລາວຈົນປັນຍາອີ່ຫຼີ ລູກແບບນີ້ແບບນີ້ຢາກກິນນີ້ ນີ້ ຜູ້ເບົາລີຄຳດີອີກ ອັນນັ້ນ ຜູ້ໄປຢູ່ນຳເມຍອີກ ເຮັດວຽກອີກ ໂອ້ ຫຼາຍຄົນເນາະ. ໂດຍ. ເອົາ ດີແລ້ວເນາະ ໃຫ້ສຸດເທົ່າຜູ້ນີ້ເນາະ. ໂດຍ. ແລ້ວກໍນີ້ແຫຼະ ໂດຍ ເລີ່ມໃຫຍ່ແລ້ວເດ້. ໂດຍ. ກໍຖືວ່າຈັກໜ້ອຍກໍຮູ້ຈັກຄວາມ. ໂດຍ. ມີແຕ່ວ່າບອກສອນເອົາ ດູແລເອົາລູກເຕົ້າເດີ. ໂດຍ. ອັນໃດມັນດີມັນງາມ. ໂດຍ. ອັນໃດມັນບໍ່ດີບໍ່ງາມກໍບໍ່ໃຫ້ເຂົາເຈົ້າເຮັດເນາະ. ໂດຍ. ຊ່ອຍທາງຄອບຄົວແນະ ລາວແບບລາວດີ ດີ ລູກລາວກໍດີ ດີ ຊິບໍ່ດີແນວໃດ ຄັນຖຽງກັບໝູ່ກໍມີແຕ່ໝູ່ຢາກຕົບແບບນີ້ໂລດ. ບໍ່ຖຽງຢູ່ລະລາກໍຕົບແບບນີ້ ກໍເລີຍຢ້ານເນາະ. ຢ້ານ ກໍເລີຍໄປເປັນຫູງຽບໄປເລີຍ ໝູ່ຕົບຕະຫຼອດ. ໂອ້ ປະມານນັ້ນ ຖືກໝູ່ຕົບ ຕົບຕະຫຼອດ. ດຶງຫູແບບນີ້ຕະຫຼອດ ບໍ່ຜິດກໍດຶກ ຄວາມເຂົາບໍ່ຢ້ານ ເດັກນ້ອຍ. ເອົາ ກະນັ້ນແຫຼະພີ່ນ້ອງ ຈັ່ງໃດກະ ມື້ທີ່ຜ່ານມາເນາະ ຄັນຊິເວົ້າກະ ໂດຍ ໃຫ້ເປັນອະດີດ ປັດຈຸບັນຕອນນີ້ກະ ໂດຍ ເຮົາມອງອະນາຄົດ ພໍ່ກະ ເປີດຫູເປີດທາງເນາະ. ພໍ່ກະຢ້ານເຂົາ ລູກກະຢ້ານຄືກັນແຮງ. ໄປທາງໃດກະຢ້ານບໍ່? ແມ່ນ. ໂອ້ຍ ມີແຕ່ເຮືອນເຮົາແຫຼະເຂົາເລາະໄປກະ ເຮືອນຄົນອື່ນໄປຢູ່ ໄປຢ້ານ. ໄປກະຢູ່ບໍ່ໄດ້ເຫິງເນາະ. ໂດຍ. ເອົາຊະເນາະ ຫັ້ນລະຊະພີ່ນ້ອງເນາະ ມື້ນີ້ກະເຮົາມາທຳຄວາມຮູ້ຈັກນຳກັນອີກຮອບໜຶ່ງກໍວ່າໄດ້ເນາະ. ໂດຍ. ເພາະວ່າທັງລູກທັງຄອບຄົວລາວນີ້ແຫຼະພີ່ນ້ອງ ຕອນນີ້ນີ້ຊິມີຢູ່ນຳກັນຄືພໍ່ຕູ້ນີ້ກັບເມຍລາວເນາະ. ໂດຍ. ແລ້ວກະນ້ອງຄຳດີ. ໂດຍ. ນ້ອງເບົາລີ ແລ້ວກະເບົາດີ. ໂດຍ. ນ້ອງດີຫັ້ນແຫຼະພີ່ນ້ອງ ແລ້ວກະນ້ອງສະຖານີ ນ້ອງໜຶ່ງ. ໂດຍ. ໂອ້ ຈຳຊື່ງ່າຍໆເລີຍພີ່ນ້ອງ ນ້ຳໜຶ່ງ. ໂດຍ. ກໍຊື່ພາສາລາວເນາະ ແລ້ວກະອາຍະເນາະ. ໂດຍ. ຢູ່ນຳກັນນີ້ຫ້າຫົກຄົນ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກແລ້ວເນາະ. ຄົນອື່ນທຸກຄືກັນ ຍັງມີຂີ້ຕົວະ ເຂົາບໍ່ມີມື້ໜຶ່ງຂີ້ຕົວະເລີຍ ບໍ່ມີເລີຍ ຄັນຂີ້ຕົວະ. ສັດຊື່ເນາະ. ສັດຊື່ ສັດຊື່ອີ່ຫຼີ. ເຮົາຍັງບໍ່ສັດຊື່ ເຮົາຍັງມີຕົວະຢູ່ເນາະ ເຂົາແລ້ວບໍ່ມີເລີຍໄດ໋. ຄົນເຮົາສ່ວນຫຼາຍຍິ່ງເຖົ້າ ໂດຍ ຍິ່ງໄປເລື້ອຍໆເດ້. ແມ່ນ ນີ້ເວົ້າຄຳໃດຄຳນັ້ນ ນີ້ເມຍລາວແຮງກະແຕັກ. ເຮົາຫຍອກກໍເວົ້າ ເວົ້າບໍ່ໄດ້ຫຍອກ ເຮົາເວົ້າຊື່ໆລະເວົ້າ. ໂດຍ. ຄັນເຮົາຫຍອກນີ້ ບໍ່ໄດ້ຫຍອກໄດ້ລາວໄດ໋ ຫຍອກນີ້ບໍ່ໄດ້ ຄົນສັດຊື່. ໂອເຄ ໂອເຄ ໂດຍ ຊະເນາະ. ເອົາຊະເນາະ ມີແຕ່ວ່າມື້ນີ້ເຮົາມາທຳຄວາມຮູ້ຈັກນຳກັນທັງຄອບຄົວ ແລ້ວກະແຈ້ງທາງປ້າລຸງ FC. ໂດຍ. ມື້ອື່ນເນາະ ບໍ່ຊຽງຊິນຳພາທາງນ້ອງຄຳດີ. ໂດຍ. ໄປກວດພີ່ນ້ອງເນາະ ລໍລຸ້ນລໍຊົມລໍຕິດຕາມເບິ່ງນຳກັນພີ່ນ້ອງ ວ່າຊິຜົນຕວດອອກມາຈັ່ງໃດ. ຖ້າວ່າຜົນຕວດອອກມາແລ້ວ ໂອ້ ໂອເຄ ກໍໃຫ້ນ້ອງເພິ່ນຄ່ອຍຍ່າງຄ່ອຍຫັດໄປເລີຍບາດນີ້. ໂດຍ. ເພາະວ່າຖ້າວ່າໄວ້ເຫິງ ຢ້ານວ່າເອັນຫຍັງມັນຊິຕຶງມັນຫຍັງນະພີ່ນ້ອງເນາະ. ໂດຍ. ຖ້າວ່າແພດອອກມາແລ້ວວ່າ ໂອ້ ຕ້ອງອີກ ລະວັງອີກຈັກໜ້ອຍ ກໍໃຫ້ນ້ອງເພິ່ນ ໂດຍ ບຳບັດອີກຈັກໜ້ອຍເນາະ. ໂດຍ. ແຕ່ວ່າກໍຄ່ອຍຍ່າງຄ່ອຍກະເທີບໄປຫັ້ນແຫຼະ. ລູກລາວຜູ້ໄປຢູ່ກັບເມຍນັ້ນ ຖືກເຂົາຊິຕີ ເຂົາເອົາເຊືອກ ເຂົາເຮັດແບບນີ້ ລາວຈຶ່ງໜີໄປເລີຍ. ໂອ້. ເກືອບຕາຍ. ລູກຊາຍກົກຫັ້ນບໍ່? ແມ່ນ. ອັນທີ່ວ່າເອົາເມຍຢູ່ບ້ານຫົວລ້ວນບໍ່? ໂດຍ. ລາວ ລາວຢ້ານ. ໂດຍ. ຢູ່ບໍ່ໄດ້ແຫຼະ ເຂົານີ້ ເຂົາບໍ່ມີບ່ອນໜີ ແລ້ວເຂົາອົດແບບນີ້ ໂດຍ. ອົດໄປແບບນີ້. ນີ້ແຫຼະ ບາດນີ້ເນາະ ກໍຖືວ່າເພິ່ນຮ້ອງວ່າ ຟ້າມີຕາສະຫວັນມີໃຈເນາະ. ໂດຍ ໂດຍ. ກະທັງຜູ້ໃຫຍ່ໃຈບຸນນີ້ແຫຼະ ໂດຍ ພີ່ນ້ອງເອີຍ ຟ້າມີຕາສະຫວັນມີໃຈ ກໍຍົກຕົວຢ່າງກໍຄືຜູ້ບຸນເພິ່ນມາເປີດທາງໃຫ້. ໂດຍ ໂດຍ. ເນາະ. ແມ່ນ. ຕອນແລກໆນີ້ບໍ່ຊຽງກໍເຂົ້າໃຈຍາກຢູ່ເດ້ພີ່ນ້ອງ ໂດຍ ວ່າອັນເຄີຍເບິ່ງໜັງລະຄອນເລື່ອງໜຶ່ງຕອນຍັງ ໂດຍ ນ້ອຍໆກໍ ຟ້າມີຕາສະຫວັນມີໃຈນີ້ ເອົ້າ ໂດຍ ເປັນຫຍັງເພິ່ນຈັ່ງເອີ້ນແນວນີ້ ແລ້ວໄປເຫັນຄອບຄົວໜຶ່ງ ໂດຍ ກໍຍົກຕົວຢ່າງກໍຄືຄອບຄົວນ້ອງຄຳດີແບບຊີ້ແຫຼະ ໂດຍ ແບບຫາຢູ່ຫາກິນລຳບາກແຮງ. ໂດຍ. ແລ້ວບັດນີ້ມັນຊິມີຄົນນຳທາງຄົນໜຶ່ງພີ່ນ້ອງເອີຍ ໂດຍ ມາຫາລາວ ໂດຍ ແລະໃຫ້ເປີດທາງ ແລະໃຫ້ຜູ້ທີ່ເພິ່ນເຫັນນະ ເປີດທາງໃຫ້ລາວນັ້ນ ໃຫ້ຜູ້ໃຫຍ່ເພິ່ນເຫັນໃຫ້ຮັບຮູ້ລາວນະ ໂດຍ ວ່າຄອບຄົວຢູ່ກິນກັນຈັ່ງໃດ. ໂດຍ. ຍົກຕົວຢ່າງກໍແບບຄືບໍ່ຊຽງເລົ່າປະມານນີ້ແຫຼະ ໂດຍ ພີ່ນ້ອງເອີຍ ກໍເລີຍວ່າເອົາຟ້າມີຕາສະຫວັນມີໃຈນີ້ ໂດຍ ມັນເປັນແບບໃດ ບັດມາຮູ້ຜົນສະຫຼຸບແລ້ວນີ້ ກໍເອົາງ່າຍໆ ກໍຄືຜູ້ທີ່ເມດຕາ ຜູ້ທີ່ມີສັດທາ ຜູ້ທີ່ຈິດໃຈງາມ ຫຼືວ່າຜູ້ທີ່ເອື້ອແຜ່ເກື້ອກູນມະນຸດຊຶ່ງກັນແລະກັນ ກໍຄືຈົບໆ ງາມໆ ກໍຄືວ່າຜູ້ໃຈບຸນ. ໂດຍ. ເນາະ ຍົກຕົວຢ່າງກະຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ. ໂດຍ. ແນະ ພີ່ນ້ອງ ບໍ່ເຊື່ອກໍຫາຄຳຕອບຫຼາຍເທື່ອຫຼາຍທີ່ ໂດຍ ວ່າຕອນຍັງນ້ອຍເຮົາເຄີຍເບິ່ງລະຄອນນະ ໂດຍ ມັນຊິມີຢູ່ເລື່ອງລະຄອນເລື່ອງໜຶ່ງ ອັນຢູ່ຝັ່ງໄທນະພີ່ນ້ອງ ຟ້າມີຕາສະຫວັນມີໃຈນີ້ແຫຼະ ໃຫ້ພີ່ນ້ອງເບິ່ງນຳກັນແຫຼະ. ໂດຍ ແຕ່ວ່າໃນຄວາມເຮົາຢາກຮູ້ຢາກເຫັນວ່າເປັນຫຍັງເພິ່ນຕ້ອງເອີ້ນແບບນີ້ ເຊິ່ງກໍໄດ້ລອງມາຄິດເບິ່ງວ່າເປັນຫຍັງເພິ່ນຕ້ອງເອົາສະຫຼັກ ຫຼືວ່າຄຳກອນມາແບບນີ້ນະພີ່ນ້ອງ ລາຍຊື່ມາແບບນີ້ ຄົ້ນມາກໍຊິປະມານນີ້ແຫຼະພີ່ນ້ອງ. ໂດຍ ຄັນວ່າຟ້າມີໃຈ ບາດດຽວເບິ່ງເທິງຟ້າ ເອົ້າ ມີແນວໃດ ມີໃຈແບບຊີ້ນະພີ່ນ້ອງ ສະຫຼຸບແລ້ວກໍຄືຄົນເຮົາເອງນີ້ເນາະ. ໂດຍ ສະຫຼຸບລວມໆແລ້ວແມ່ນຄົນເຮົາເອງເລີຍພີ່ນ້ອງເອີຍ. ອັນນີ້ແຫຼະພີ່ນ້ອງເນາະ ກໍມີແຕ່ວ່າກໍເຮົາຮັບຮູ້ເລື່ອງລາວນຳກັນເບິດແລ້ວ ກໍມີແຕ່ຢາກໃຫ້ ເປັນບຸນກຸສົນນຳກັນ ໂດຍ ເນາະ. ຂໍໃຫ້ມີແຕ່ບຸນນຳຄ້ຳຊູທາງຜູ້ເບິ່ງ ທາງຜູ້ແຍງ ຜູ້ໃຫ້ນຳກັນເບິດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງເນາະ. ເບິ່ງແຍງ ບໍ່ປະບໍ່ຖິ້ມກັນພີ່ນ້ອງເນາະ. ຄົນເຮົາກໍເກີດມາຊາດດຽວ ໂດຍ ຈັກຊິໄປມື້ໃດກໍຍັງບໍ່ຮູ້ພີ່ນ້ອງເອີຍ. ຍົກຕົວຢ່າງກໍຄືບໍ່ຊຽງນີ້ ໄປນຳລົດນຳລາງສູ່ມື້ເນາະ. ຫ່າງຈາກລູກຈາກເມຍມານີ້ປະມານອາທິດໜຶ່ງສອງອາທິດຈັ່ງເມືອ. ໂດຍ. ຄັນຊິເຫັນໜ້າກັນກໍມີແຕ່ໂທຫາກັນ ແລ້ວກໍຄຸຍກັນແຄ່ນັ້ນ. ບາງເທື່ອບາງມື້ນີ້ ຕອນເຊົ້ານີ້ບໍ່ໄດ້ໂທ ໂທແຕ່ຕອນແລງຄາບດຽວ. ໂດຍ. ເພາະວ່າເຮົາເຮັດວຽກ ແລະ ທາງລູກເມຍກໍບໍ່ໄດ້ຄ່ອຍໂທມາ ເພາະວ່າ ໂດຍ ໂທມາຢ້ານວ່າຄາວຽກຫັ້ນນະພີ່ນ້ອງ. ໂດຍ. ມີແຕ່ເອົາແລ່ນວຽກແລ່ນງານ ກະເຮົາໄປນຳຖະໜົນຫົນທາງເນາະ. ໂດຍ. ຄັນຊິເວົ້າກໍຈັກມື້ໃດວັນໃດໄດ້ພີ່ນ້ອງ ເຮົາມອງອະນາຄົດບໍ່ຮູ້ເນາະ. ໂດຍ. ບໍ່ແນວຮ້າຍຊະເນາະ ຄັນຊິເວົ້າ ໂດຍ ກໍຖ້າວ່າໄວ້ແນວດີກໍຄົນເຮົາມັນກໍຢາກ ໂອ້ ໂດຍ ຈົນນັ້ນພຸ້ນລະເນາະ. ໂດຍ. ເພາະສະນັ້ນກໍເຮົາຢູ່ໃນຕອນນີ້ກໍມີແຕ່ວ່າເຮົາເຮັດດີເທົ່າທີ່ເຮົາເຮັດໄດ້ພີ່ນ້ອງເນາະ. ໂດຍ. ຄົນທີ່ເພິ່ນເວົ້າເພິ່ນວ່າກໍບໍ່ໃສ່ໃຈແລ້ວພີ່ນ້ອງ. ໂດຍ. ເຮົາຮູ້ສຶກວ່າເຮົາເຮັດດີໄດ້ສ່ຳໃດ ເຮົາກໍສູ້ໄປເທົ່າທີ່ເຮົາສູ້ໄດ້ເນາະ. ໂດຍ. ມີແຕ່ວ່າຂຶ້ນຢູ່ກຳລັງໃຈ ກະທຸກກຳລັງໃຈກະມີຜູ້ເບິ່ງຜູ້ຊົມ. ໂດຍ. ຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນນີ້ແຫຼະພີ່ນ້ອງເນາະ. ຖ້າບໍ່ມີຜູ້ເບິ່ງຜູ້ຊົມ ຫຼືວ່າເປັນກຳລັງໃຈໃຫ້ນີ້ ທາງບໍ່ຊຽງ ຫຼືວ່າທາງທີມງານ ຫຼືວ່າທາງຄອບຄົວເນາະ ຍົກຕົວຢ່າງກໍຄືຄອບຄົວນ້ອງຄຳດີນີ້ແຫຼະ ໂດຍ ພີ່ນ້ອງ. ຖ້າບໍ່ມີພີ່ນ້ອງພັກຫຼັນເບິ່ງໃຫ້ລາວນີ້ກໍ ໂດຍ ຜູ້ໃຫຍ່ອາດຈະບໍ່ເຫັນ ຫຼືວ່າ ແມ່ນ ໃນການຊ່ວຍເຫຼືອລາວເນາະ. ໂດຍ ແມ່ນ. ກະນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ມີແຕ່ຜົນດີທັງນັ້ນເບິດເລີຍ ໄລ່ລວມໆມາແລ້ວກໍມີແຕ່ບຸນກຸສົນຍິ່ງໃຫຍ່ຂະໜາດເລີຍ ໂດຍ ພີ່ນ້ອງເນາະ. ຍິ່ງໃຫຍ່ແຫຼະ ຄົນທຸກອີ່ຫຼີທຸກ. ແມ່ນ. ແຕ່ເຮົາມາຢູ່ນີ້ທຸກຕະຫຼອດ. ໂດຍ. ທຸກ ຄັນເຂົາບໍ່ໄດ້ເວົ້າກໍໄຄແນ່ ໝູ່ຢຽບຢ່ຳອີກ. ເວົ້າແນວບໍ່ດີໃສ່. ຢາກຕີຢາກຫຍັງ. ມັນ ຄັນຊິເວົ້າກໍແບບ ຖ້າເຮົາຄອບຄົວແບບອະນາຖານີ້ ໜຶ່ງມາຄົນຮອບຂ້າງຈັ່ງໃດເຂົາກໍລໍເອົາປຽບເຮົາຢູ່ແລ້ວເນາະ. ອັນນີ້ເລື່ອງແບບນີ້ ແຕ່ເຮົາຮູ້ແຕ່ ແບບວ່າເຂົານີ້ ອັນນີ້ກໍແຕ່ນ້ອຍເລີຍ ເຂົາດູຖູກນະ. ຄຳເວົ້າເຂົາເຕັມຫູແບບນີ້ຕະຫຼອດ. ອັນນີ້ກໍຄືກັນ ບັດພົບກັນແບບຍັງບໍ່ເຊົາອີກ. ຍັງຄືໂຈມຕີຕະຫຼອດ. ໂດຍ. ໂຈມຕີແຕ່ຄອບຄົວລາວຕະຫຼອດເນາະ ແຕ່ລາວກໍບໍ່ຈົ່ມ ອົດ ອົດ ອົດທົນສູ້ເນາະ ອົດ ເພື່ອລູກ ເພື່ອ ໂດຍ ເຮົາເອງ ເພື່ອຄອບຄົວແຫຼະເນາະ. ໂດຍ ໄປທຸກຄົນກັບພີ່ນ້ອງເອີຍ. ລາວບໍ່ໄດ້ຈົ່ມໄດ້ວ່າຈົ່ມກັບຜູ້ນັ້ນກັບຈຸຜູ້ນີ້ ອົດ ອົດ. ມີແຕ່ອະທິຖານໃຫ້ພະເຈົ້າອວຍພອນເຂົາ ຄັນເຂົາຮູ້ຈັກພະເຈົ້າ ເຂົາບໍ່ເຮັດນຳເຮົາແບບນີ້ ລາວວ່າ. ອວຍພອນເຂົາອີກໄດ໋ ແມ່ນຊິຫາຍ ບໍ່ແມ່ນນະ ອົດອີ່ຫຼີ. ໂດຍ. ເນາະ ເອົາຊະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງເອີຍ ມີແຕ່ວ່າມື້ນີ້ເຮົາມາພູດມາຄຸຍນຳກັນ ແລ້ວກະມື້ອື່ນເນາະ ຕິດຕາມຮັບຊົມນຳກັນເດີພີ່ນ້ອງເດີ. ໂດຍ ໜ້າຈະມາຮັບທາງນ້ອງຄຳດີໄປກວດເບິ່ງວ່າຊິເປັນຈັ່ງໃດ ກໍຕິດຕາມເບິ່ງນຳກັນເນາະ. ໂດຍ ໂດຍ. ປາສາເຮົາມີແຕ່ວ່າແຍກຍ້າຍແລ້ວຊະເດີ. ໂດຍ. ດຽວຊິມາຢ້ຽມມາຢາມໃໝ່ເນາະ. ຖືກເຈົ້າເວົ້າເລີຍ ຝົນຢາກຕົກ. ຮະ? ເວົ້າຢາກກິນນີ້ເນາະ. ໂດຍ ນີ້ແຫຼະພີ່ນ້ອງເອີຍ ປັກຊຸ່ມ ດິນຊຸ່ມເຢັນເພິ່ນຮ້ອງເນາະ. ໂດຍ ຝົນຟ້າຝົນກໍຊິມາແຫຼະ. ໂດຍ. ເອົາ ພໍ່ຕູ້ເດີ ສູ້ໆເດີ ມື້ອື່ນພໍ້ກັນເຮົາເດີ. ໂດຍ ເພາະວ່າຊິໄດ້ເອົາທັງນ້ອງຄຳດີຫັ້ນແຫຼະເນາະ. ໂດຍ ມີແຮງໝົດເຮືອນເລີຍ ເບິ່ງຄວາມບໍ່ມີແຮງ ເມື່ອແຕ່ເສຍຫຍ້າເຮົາໄດ້ກິນເຂົ້ານີ້. ເມື່ອນີ້ເຮັດໂລດ. ແມ່ນ ຄົນດີໃຈໃນສ່ວນຫຼາຍເຂົາເຈົ້າບໍ່ຢາກກິນເຂົ້າກິນນ້ຳ. ແມ່ນ ເຮັດເລີຍ. ແມ່ນ ເຮົາວ່າກິນເຂົ້າຈັກໜ້ອຍເຈົ້າເປັນລົມ ບໍ່ຢາກກິນເຂົ້າ. ໂດຍ ໂດຍ. ດີໃຈໄດ້ດິນ ເນາະ ຢູ່ດິນໝູ່ຕະຫຼອດ. ໝູ່ຄົນດີໃຄແຫຼະ. ໂອ້ ປາສາເນາະ ມີແຕ່ວ່າ ໂດຍ ແລະພາຍຸມາແລ້ວພີ່ນ້ອງເອີຍ ລ່ຳລາກ່ອນຊະເນາະ. ຝົນກໍຊິມາ ຝົນຊິມາແລ້ວ ມັນມາແທ້ແລ້ວ ບັດບໍ່ມາແລ້ວ ບັດນີ້ ເອົາ ບາຍບາຍເລີຍພີ່ນ້ອງເອີຍ. ໄປໆ ເຮົາເລີກໆ ບັດນີ້ພີ່ນ້ອງເນາະ. ໂດຍ. ມາແລ້ວ ໂອ້ຍ ໄປໆ ເກັບເສື້ອຜ້າໜ້າແພ. ໂດຍ. ເບິ່ງພີ່ນ້ອງ ພາຍຸເຂົ້າ ໂອ້ ຝົນຕົກ. ໄປເນາະ. ໂດຍ ເຂົ້າຮົ່ມກ່ອນ. ເອົາ ຈັ່ງວ່າຈັ່ງຄຸຍນຳກັນເດີ ວັນນີ້ພີ່ນ້ອງເນາະ. ສຸກທາງກາຍສະບາຍທາງໃຈນຳກັນ. ໂດຍ. ເນາະພີ່ນ້ອງເນາະ. ຟ້າຝົນໂປຍປາຍລົງມາແລ້ວບັດນີ້ ໂອ້ຍເນາະ ບໍ່ມີໝ່ອງຊົນໝ່ອງເຊົາຊ້ຳເຮົາບາດນີ້ ເນາະ.